ເອົາຫຼັບບາດນີ້ ຊິບໍ່ຄະລຳບໍ່ອັນນີ້? ບໍ່ຫຼັບກໍບໍ່ຫຼັບ. ກຽມເມືອກໍກຽມຫຼັບ. ບໍ່ເມືອນຳບໍ່ລຸງຄຳດີມື້ນີ້? ຊິນອນ. ຮະ? ຊິນອນ ແລ້ວມື້ອື່ນນີ້ ເຫຼືອແຕ່ລົບພີ່ນ້ອງເອີຍ ມັນເບິດເຫຼັກກະປູແລ້ວບໍ່ໄດ້ອັນນັ້ນ ບໍ່ໄດ້ວຽກບໍ່ມຸງແລ້ວຊ່ຳນີ້. ໂຫ ກໍຊ່ຳນີ້ແລ້ວເນາະລຸງວຽງ. ຊ່ຳນີ້ແລ້ວມື້ນີ້ ເມືອໄດ້ແຕ່ເຮົາບາດນີ້. ໂດຍ ແຕ່ເຈົ້າບໍ່ເມືອພ້ອມບໍ່? ຈອນເຄື່ອງໄວ້. ໝໍທິງຢ່າຫຼິ້ນໄດ໋ທິງເອີຍ. ສະບາຍດີ. ສະບາຍດີ. ພາກັນອອກມານັ່ງເພິ່ນນີ້ ຄືບໍ່ຢູ່ໃນ? ມັນຮ້ອນເນາະລູກ ຮ້ອນ ອອກມາເຊົາເຢັນ ໃຫ້ມັນເຢັນ ລົມພັດແດ່ ມັນແອອັດໂພດຢູ່ໃນແຫຼະ. ແບບວ່າ ເຈົ້າບໍ່ເຮັດຕູບໃຫ້ຂ້ອຍ ພໍໄດ້ນັ່ງແດ່ໃນນອກນີ້ ມັນ ຢ່າຟ້າວ ໃຈເຢັນໆກ່ອນ. ເປີດພັດລົມກໍຮ້ອນໆ ແທ້ໃນໃນ. ອອກມານັ່ງຢູ່ໃນນີ້ແຫຼະກັບລູກ ລູກສາວພັດເມື່ອຍ ມັນຮ້ອນແຮງຕິລູກ. ສະບາຍດີກ່ອນລູກ. ສະບາຍດີນະລູກ ສະບາຍດີແນ່ອີ່ຫຼ້ານະ. ລູກນັ່ງສະບາຍດີ ດຽວຊື່ແນວໃດອີ່ຫຼ້ານະ? ອ້າຍເຮົາໄປໃສ? ໃນຄໍຈະໄປຖືກ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ເປີດພາບຂຶ້ນ ຕຽມເມືອໄດ້ບາດນີ້ເນາະ ມ້ຽນເຄື່ອງມ້ຽນຂອງຄົບແລ້ວ. ຮະ? ຮຽບຮ້ອຍ ເກັບເຄື່ອງໄວ້ ເຂົ້າຫ້ອງນ້ຳແມ່ເຖົ້າແກ້ວໄວ້. ເອົາຫຼັບບາດນີ້ ຊິບໍ່ຄະລຳບໍ່ອັນນີ້? ບໍ່ຫຼັບກໍບໍ່ຫຼັບ. ກຽມເມືອກໍກຽມຫຼັບ. ບໍ່ເມືອນຳບໍ່ລຸງຄຳດີມື້ນີ້? ຊິນອນ. ຮະ? ຊິນອນ ແລ້ວມື້ອື່ນນີ້ ເອົາຕົວກົງເດີ ເພິ່ນຊິບອກ. ໄປແລ້ວເນາະ ເອົາຕົວກົງຕົວເດັດ. ໝໍທິງຢ່າປີນຫຼິ້ນເດີທິງເດີ ຕົກໄດ໋. ຍ່າງລົງແບບເທ່ໆອີກກ່ອນ. ເອົານີ້ ເງິນໃຊ່ບໍ່ລົດນະ? ຮະ? ຂອງເຮົາໂຕນະ. ຊິເມືອໄດ້ບາດນີ້ ປ້າແກ້ວເອີຍ. ໂດຍ ໂດຍ ເມື່ອຍດີ. ຮະ? ຮ້ອນບໍ່? ມາແຕ່ໃສກໍກີ້ນີ້? ໄປອາບນ້ຳບ້ານນ້ອຍ. ອາບຢູ່ປຸ້ນ? ອາບຢູ່ພຸ້ນແລ້ວກໍຍ່າງມາ. ໄປອາບຢູ່ພຸ້ນບໍ່ແຕ່ລະເທື່ອນະ? ໂດຍ ມັນບໍ່ມີນ້ຳ. ຢູ່ນີ້ມັນຂຸ່ນເນາະ. ຂຸ່ນມັນກະສູບ ມັນບໍ່ຢາກໄດ້ຊັ້ນນະ ມັນເມື່ອຍ ມັນຂຸ່ນຄືຕົມ. ອໍ ເຄື່ອງກໍພຸ້ນລະ ເມື່ອຊັກຢູ່ພຸ້ນລະ ມັນເບິດລະອັນທ້າຍນີ້. ຂໍແມ່ຕູ້ປັນລາວບໍ່ໃຫ້ອາບບໍ່? ໂອ້ຍ ພຸ້ນກໍໄດ້ລະ. ຮະ? ຢ່າ ຢ່າຊະ ເວົ້າຫຼາຍນະ ກິນຢູ່ນີ້ ກະຊິໄປອາບ. ບໍ່ເປັນຫຍັງ ຊ່າງເພິ່ນເກັບເຄື່ອງຕຽມເມືອແລ້ວ. ຂ້ອຍເມືອກ່ອນເດີລຸງເດີ. ເມືອເດີ ຖ້າເຈົ້າກໍໄດ້. ມີໃຜຊິອັນຄ້າງຄືນບໍ່ນໍອັນນີ້? ນອນເຮືອນໃໝ່ນີ້ ນອນເຮືອນໃໝ່ ພັນເອົາເລກນີ້ ມັນມຸງແລ້ວລະ ເຫຼືອແຕ່ລົບພີ່ນ້ອງເອີຍ. ມັນເບິດເຫຼັກກະປູແລ້ວ ບໍ່ໄດ້ອັນນັ້ນ ບໍ່ໄດ້ວຽກບໍ່ມຸງແລ້ວຊ່ຳນີ້. ໂຫ ກໍຊ່ຳນີ້ແລ້ວເນາະລຸງວຽງ. ຊ່ຳນີ້ແລ້ວມື້ນີ້ ເມືອໄດ້ແຕ່ເຮົາບາດນີ້. ໂດຍ ໂດຍ ແຕ່ເຈົ້າບໍ່ເມືອພ້ອມບໍ່? ຈອນເຄື່ອງໄວ້. ໝໍທິງຢ່າຫຼິ້ນໄດ໋ທິງເອີຍ ເຄື່ອງຂອງເຕະສົ້ນສັງກະສີແລ້ວ ເຈັບໄດ໋. ຢ່າຮ້າຍມັນເດີສັງກະສີ ຢ່າຫາເຕະມັນເດີ. ແມ່ນໄດ໋ ຊິຮ້າຍສັງກະສອກກະສີກະເຕະມັນນະ. ເອົາໃສ່ຖົງຢາງມາໄດ໋ ໃສ່ຖົງມາ. ມື້ໜ້າເອົາຕິບເຂົ້າຕິບເຈືອໄດ໋. ເປັນຫຍັງ? ເຮົາກໍຖືຕິບເຂົ້າມາຢູ່. ມື້ໃດ? ຖືມາໃຊ່ບໍ່? ຮະ? ນັ້ນເດ້. ເອົານ້ຳຕົ້ມ ແລ້ວມື້ເກືອມານ້ອຍອີກແລ້ວບໍ່? ມາຈານເຂົ້າເກືອມານ້ອຍບໍ່ທາງນະ? ເອົາ ພີ່ນ້ອງເອີຍ ຊິໄດ້ກັບກ່ອນບາດນີ້. ຄລິບນີ້ເມືອເຮືອນຊິຖ່າຍໃຫ້ເບິ່ງອີກເທື່ອໜຶ່ງ ຊິເມືອຣີວິວເຄື່ອງຊັກຜ້າ ໃໝ່ ໃໝ່ໃຫ້ FC ເບິ່ງກ່ອນວ່າໃຊ້ແບບໃດ ໃຊ້ດີຈັ່ງໃດ. ເຄື່ອງໜຶ່ງເຈົ້າກໍໄດ້. ຮະ? ມາຊັກນຳເຮົາກ່ອນ ເຈົ້າກໍໄດ້. ມັນຊິ ວ່າຊິຫາເງິນມາແປງຊື່ໆ ຍັງບໍ່ໄດ້ເດນີ້. ດຽວມາຊັກນຳເຮົາເຈົ້ານະ. ບາງເຄື່ອງມັນວ່າຊິເອົາໄປແປງແລ້ວ ບ່າວໂອລິໄປເອົາລູກໝູໄປປາດເທເບິດຂອງນີ້. ເຮົາໃຫ້ຊັກຢູ່ ເຮົາບໍ່ໃຫ້ເສຍເງິນດອກ. ເອົາຂອງໃໝ່ກໍໄດ້ ມາຊັກນຳໂລດ ພໍໄດ້ນຸ່ງນະເນາະ ລຸງຄຳດີ. ແມ່ນ. ເອົາ ພີ່ນ້ອງເອີຍ ເມືອກ່ອນ ຮອດເຮືອນຊິຖ່າຍໃຫ້ເບິ່ງ. ສາມເຮືອນເນາະ. ຮະ? ແຕ່ເກົ່າລະສາມເຮືອນ ເຮືອນເຈົ້າ ເຮືອນ ລຸງມາຊັກນຳບ່າວໂອລິຜູ້ດຽວເນາະ. ແມ່ນ ເທື່ອໄປຊັກນຳບ່າວໂອລິກໍມີ ເທື່ອຍີເອົາກໍມີ ພີ່ນ້ອງເອີຍ. ຈ້ອຍໆ ຈ້ອຍໆ ເອົາເນາະ. ເທື່ອມັນຫຼາຍໂຕກໍໄປຮຸບໄປຊັກ ເທື່ອມັນສີ່ຫ້າໂຕກໍຍີເອົາ. ໃສ່ເຄື່ອງຊັກຜ້າກະຊາມເນາະ. ບາດນີ້ໄດ້ໃໝ່ແລ້ວກະ ໂອ້ ເອົາໄວ້ໃຫ້ເຂົາເຈົ້າຊົດກິນ. ນ້ຳ ນ້ຳມັນຊິຊື້ ໃຜຊິຊົດເນາະ. ໂອ້ຍ ຊ້ຳເຈົ້າເມືອຫັ້ນຊິເຫຼືອແຕ່ຂີ້ກະລຸຍມັນ ຜູ້ເຖົ້າ ຮາດຂາໝຸ່ນເບິດເນາະ. ຖອກເອົານ້ຳຕົ້ມໃສ່ບໍ່? ຕັດກະປ໋ອງເດ້ຈັ່ງໃສ່. ໝໍທິງ ໂຕຊິຂຶ້ນນອນເຮືອນໃໝ່ບໍ່? ທິງມຸງແລ້ວລະ ຮະ? ຢ່າໄປຂຶ້ນ. ເອົາ ພີ່ນ້ອງ ຮອດເຮືອນຊິຖ່າຍເດີ ບາດນີ້ຂັບລົດກ່ອນ ຂຶ້ນຊ່າງວຽງ. ຮອດພໍດີບາດນີ້ ພີ່ນ້ອງ ມາແຕ່ເຮືອນພຸ້ນ ມາຮອດແລ້ວບາດນີ້. ອ້າວ ໄດ້ຫຍັງຫັ້ນນະ? ປາດ ເບົາດີ ໄດ້ພັດລົມໄອນ້ຳຄັກແທ້ນະ. ໃສ່ນ້ຳແຂງບໍ່? ມາແຕ່ເຊໂນດຽວນີ້ບໍ່? ຫັ້ນກໍມາແຕ່ເຊໂນດຽວນີ້ບໍ່? ແມ່ນ ໄປຊື້ສີເດ້ ໄປເບິ່ງດິນໃນແຈເຮືອນນະ ຊື້ເອົາລະ. ຮະ? ໂອ້ ບໍ່ໄດ້ຕົກເດ້ ມີແຜ່ນ ແຜ່ນຝານັ້ນສອງແຜ່ນ. ມັນບໍ່ຕົກ ມັນເຫຼືອ ປະໄວ້. ຮະ ສະບາຍດີ. ແມ່ ໂອ້ ຢາກສະບາຍແລ້ວ ມັນຮ້ອນເລີຍ. ແມ່ກິນຫຍັງນະ? ຄິດຢາກໝາກຕານບໍ່ ໃຫ້ມາໂທດ ແມ່ 30 ພັນ ໄດ້ແປດໜ່ວຍນີ້ ແປດໃນນີ້. ສ່ຳນັ້ນແລ້ວ ຮ້ອນແຮງ. ມັນເບິດເຫຼັກກະປູ ເຢັນແນ່ ເຢັນແບບພັດລົມຕິ. ເຢັນກວ່າພັດລົມແລ້ວ ນ້ຳເດ້. ເທົ່າໃດອັນນີ້? ລ້ານແປດ. ນ້ຳຫັ້ນໃດ? ຊື້ມາ ໝໍທູຢາກຊອກ ບ່າວແອນເມືອແລ້ວບໍ່? ລາວເມືອແຕ່ເວັນພຸ້ນ ມື້ຂ້ອຍກໍເມືອກ່ອນ ຮ້ອນແຮງ ມັນເຫຼັກກະປູເບິດ ມື້ອື່ນຫາຊື້ໄປເດີ. ຂັບລົດກ່ອນ ເມືອເຮືອນກ່ອນ ເດ້ ສະເຮືອນເຮົາ ໂອ້ ພີ່ນ້ອງເອີຍ ຫຼັງນັ້ນ ພໍດີແດດອ່ອນຮ້ອນ ພີ່ນ້ອງເອີຍ. ໂຕ ອ້າວ ເຈົ້ານັ່ງໃຫ້ເພິ່ນຫັ້ນນະເຮີ້ຍ. ອ້າວ ເບິ່ງແມ່ລູກສາວມັນນອນຄັກເດ້ ມັນຮ້ອນ. ຮະ ສະບາຍດີ. ສະບາຍດີ. ພາກັນອອກມານັ່ງເພິ່ນນີ້ ຄືບໍ່ຢູ່ໃນ? ມັນຮ້ອນເນາະລູກ ຮ້ອນ ອອກມາເຊົາເຢັນ ໃຫ້ມັນເຢັນ ລົມພັດແດ່ ມັນແອອັດໂພດຢູ່ໃນແຫຼະ. ເອີ ວະ ເຈົ້າບໍ່ເຮັດຕູບໃຫ້ຂ້ອຍ ພໍໄດ້ນັ່ງແດ່ໃນນອກນີ້ ມັນ ຢ່າຟ້າວ ໃຈເຢັນໆກ່ອນດີກວ່າ. ເປີດພັດລົມກໍຮ້ອນໆ ໄດ້ແທ້ໃນໃນ. ອອກມານັ່ງຢູ່ໃນນີ້ແຫຼະກັບລູກ ລູກສາວພັດເມື່ອຍ ມັນຮ້ອນແຮງຕິລູກ. ສະບາຍດີກ່ອນລູກ. ສະບາຍດີນະລູກ ສະບາຍດີແນ່ອີ່ຫຼ້ານະ. ລູກນັ່ງສະບາຍດີ ດຽວຊື່ແນວໃດອີ່ຫຼ້ານະ? ຊື່ນ້ອງເນຍ. ອ້າຍເຮົາໄປໃສ? ມັນໃນຄໍເຈົ້າຜູ້ຖື ອ້າຍລາວໄປຫຼິ້ນ. ອ້າຍລາວໄປຫຼິ້ນ. ອ້າຍລາວ ອີ່ຫຼ້າຊື່ນາງເດຍ. ໂດຍ ນັ້ນເນາະ. ອີ່ຫຼ້າຄືບໍ່ນອນຢູ່ໃນກັບແມ່ນະ ອອກມາຢູ່ພຽງໃດນີ້? ອອກມາໄດ້ແມ່ລົມເຢັນ. ມັນຮ້ອນເດ້ ມັນຮ້ອນເນາະ ຢູ່ໃນເປີດພັດລົມແຮງຮ້ອນ. ອອກມາຢູ່ພຸ້ນຢູ່ນອກນີ້ລະ ລົດແກ່ອ້ອຍກາຍໄປກາຍມາຢູ່. ເອົາ ນັ່ງໄປແບບນີ້ຊະກ່ອນ ບັດຂ້ອຍໄດ້ເງິນກ່ອນ ເຖົ້າເອີຍ ໃຈເຢັນໆ ອີກບໍ່ເກີນ 5 ປີດອກ. ອັນນັ້ນ ຖ້າໄປເບິ່ງເຄື່ອງຊັກຜ້າໄປ ຣີວິວໃຫ້ FC ເບິ່ງໜ່ອຍ ຊັກດີບໍ່? ລຸກໄດ້ໄໝ? ດີແລ້ວ ຜ້າໂຕບັກໃຫຍ່ໆນະ ຂ້ອຍຊັກມື້ນະ ຜ້າໂຕບັກໃຫຍ່ໆ ບໍ່ເຕັມເສີຍ. ເຈົ້າຄິດຢູ່ເຮືອນອັນນີ້ ຖືເອົາໃນກະສານນະ ແມ່ນຫຍັງມາປູລະຖິ້ມ. ຈັກໜ້ອຍກໍອອກມານັ່ງອີກ ມັນຍັງແດດຍັງຮ້ອນຢູ່. ໂອ້ ເຂົ້າໄປຢູ່ ມັນຮ້ອນເນາະ. ແລ້ວກໍເອົາແມ່ມາຫຼິ້ນ ມັນຢູ່ໃນເພິ່ນອັບ ບໍ່ແມ່ນມາຂວດ. ບັດແດດຕາເວັນຕົກວາງນີ້ບໍ່ຍາດກັນນອນນະ ເຈົ້າເຫັນນະ. ແມ່ນ ແລ້ວນີ້ ດຽວນີ້ມັນຍັງແດດຢູ່ເນາະ. ເຈົ້າກໍກູ້ນະ ກໍໝອນເທື່ອຝົນຕົກນີ້ຊະ. ປັນໃດ ຊັກລອງເບິ່ງແລ້ວບໍ່ ເຄື່ອງຊັກຜ້າບາດນີ້? ລອງເທື່ອໜຶ່ງແລ້ວໄດ້ ປັ່ນດີແຮງ ຂອງມັນໃຫຍ່ເນາະ. ໃສ ວິທີການໄປເບິ່ງດູ. ເອົາຜ້າລົງຜືນບັກໃຫຍ່ ນ້ຳໃນຫ້ອງນ້ຳແບບແຕກແລ້ວ ຟອງນ້ຳລົງ ອັນນີ້ໄປ ຮະ ຄັກແຮງ ປັ່ນຊ້ຳຊິປັ່ນເຄື່ອງເຕັມຊວດເຄັ່ງໃຫຍ່ໆນະ ອັນປັ່ນມັນກໍມາດຕະຖານແຮງ ປ່ອຍນ້ຳ ເຈົ້າເຄີຍ ປັ່ນແຮງ ດີໃຈຊ່ຳນີ້ຈັກເທື່ອ ເຮີ້ຍ ຄືຍິ້ມບໍ່ຢ່າເລີຍ ແຕ່ຂ້າໄດ້ມານະ. ມັນມີປະໂຫຍດ ມັນໃຊ້ປະໂຫຍດເດຊາ ອັນແບບນີ້ ຊ່ອຍແຮງໄດ້ຫຼາຍບໍ່? ແມ່ນ ເພິ່ນວ່າ ປະຢັດເວລາ ຢ້ານໄຟຟ້າເດີ ເພິ່ນວ່າ. ໂອ້ ເຮົາເອົາຂຶ້ນສູງປາກໄຟ ປັ່ນ ຕັ້ງປັ່ນແລ້ວເຮົາໄປເຮັດວຽກອື່ນໄດ້ເລີຍ. ແຕ່ເກົ່າ ໂອ້ຍ ມານັ່ງຍ້ອງນັ່ງຍີເຄື່ອງເຫິງບໍ່ເຫິງ ເທື່ອໄປສັ່ງນຳເບົາລິກໍມີເດ້. ແມ່ນ ອັນນີ້ພີ່ນ້ອງ ສະວິດໄຟເຮົາໄວ້ຢູ່ພີ້ນີ້ ຖ້າບາດເຮົາໃຊ້ງານ ເຮົາເປີດໂຕນີ້ຂຶ້ນ ໂຕນີ້ລະໂຕໄດນ້ຳນີ້ ນີ້ເດ້ເນາະ. ແມ່ນ ປັ່ນມັນກໍ ປັ່ນແຫ້ງ ກໍຄືດີໃຈແຮງເນາະ ໂຕໄດ້ເປັນຜືນແຫ້ງຄ່ອງປັ່ນແຫ້ງ. ນີ້ລະພີ່ນ້ອງເອີຍ ລາງວັນເຮົາໄປເຮັດເຮືອນນ້ອງແຕກໍໄດ້ ເຮົາບໍ່ຕ້ອງການຄ່າຈ້າງຄ່າຫຍັງແລ້ວ ບາດນີ້ເຮົາໄດ້ໂຕນີ້ແລ້ວ ເຮົາພໍໃຈລະ ດີໃຈແຮງຂ້ອຍ ບໍ່ເຄີຍໄດ້ຂອງຂວັນ. ປັ່ນງ່າຍສະດວກ ຂອບໃຈອີກເທື່ອເດີ. ລູກໄປໃສແລ້ວ ແມ່ ຕຸ້ຍແຮງລະ ແມ່ ແມ່ໃຫຍ່ໃຈດີເພິ່ນຊື້ໃຫ້ກັບເອື້ອຍຈູລີເນາະ. ຂອບໃຈຫຼາຍ ໆ. ອ້າວ ປ້າ ແຕ່ລູກເອົາເກີບລົງຫົກແທ້ນີ້ ຍັງບໍ່ໄດ້ໜຶ້ງເຂົ້າວ່າເຖົ້າ. ລູກເຮົາໄປຊິໄດ້ແລ້ວກີ້ນີ້ນະ. ນີ້ລະພີ່ນ້ອງເອີຍ ຢູ່ນີ້ມັນກະຮ້ອນ ແມ່ນຄວາມລາວແຫຼະ. ລາວອອກໄປນັ່ງຢູ່ນອກ. ເດ້ ເຮົາຂຸດຂຸມວ່າຕຽມຊິປູກເນາະ ປູກມ່ວງໜ້າບ້ານເຮົາ. ມັນແດດໜ້າບ້ານເຮົາ. ຮະ? ນ້ຳເຢັນ ເຢັນບໍ່? ເອົ້າ ກິນ. ອີຫຼ້າກິນເຂົ້າແລ້ວມື້ນີ້. ນີ້ລະລູກ. ຮະ? ສະບະ ສາດຜືນໜຶ່ງອີຫຼ້າເອົາ. ຮະ? ແມ່ນແຜວ ສາດຜືນໜຶ່ງແມ່ອອກນອກຕິ. ສ່ຳບໍ່? ເອົ້າ ກິນ. ຂີ້ໄກ່ເດ້ນະ. ລາວຄືບໍ່ໄລ່ໄກ່ໃຫ້ມັນເຂົ້າມາເຮັດຫຍັງ? ເຮົາຄານອນກັບແມ່ຢູ່. ສະບະ ອີຫຼ້າອອກນອກແລ້ວໄກ່ເຂົ້າໃນຕິ. ຮະ? ສ່ຳບໍ່ລູກ? ເຮົາບໍ່ໄດ້ເອົາປະຕູ. ແມວອີຫຼ້າອັນນີ້ພີ່ນ້ອງ ຫຼິ້ນແຕ່ແມວແຕ່ລະມື້ລູກນະ ອຸ້ມຕາອຸ້ມຕ້ອຍຫັ້ນເດ້. ໝາບັດເສຍຕອນນະໄຫ້. ຮະ ໄປເບິ່ງເມຍກ່ອນ ໄປທາງໃດແລ້ວ? ແຍງຕູ້ຊັກຜ້າຢູ່ນີ້ບໍ່? ເຈົ້າລະບໍ່ປັນເງິນຂ້ອຍຈັກດີ້. ຢູ່ ຂ້ອຍວ່າຊິໄປເຕີມນ້ຳມັນ ນ້ຳມັນລົດຈັກເຕັ້ນແມບໆຢູ່ນະ ມັນກໍເບິດອີກແລ້ວ. ເອົາ ເຈົ້າກໍບໍ່ເອົາເຊົ້ານີ້. ມື້ອື່ນເຊົ້າຈັ່ງເອົາ. ຂ້ອຍຊິປັນຈັກແສນໜຶ່ງ ຂ້ອຍກໍມີຢູ່ 300,000 ນີ້ ປັນກັນໃຊ້. ເອົາ ແມ່ອີຫຼ້າ ອຸ້ມເອົານຳແມ່. ຢ່າໄປພັນມັນເລີຍ. ປ້າ ແຕ່ບໍ່ຄິດວ່າຊິໄດ້ຕູ້ຊັກຜ້າເນາະເຖົ້າ. ຫ້ອງນ້ຳກໍໃຫຍ່ໝໍເລີຍເນາະ. ຫາກໍມາຮອດ ກໍກະປູເບິດເຖົ້າເອີຍ ຂ້ອຍກໍເລີຍມາ. ຊ່າງບອກໃຫ້ອອກໄປຫາຢູ່. ຜູ້ໃດ? ວ່າຊ່າງບອກໃຫ້ອອກໄປຫາຢູ່. ລຸງວຽງແລ້ວໄປ. ພີ່ນ້ອງເອີຍ ເອົາມາຮອດ ເອົາມາກູ້ເອົາໄປໄວ້ເດີສາດນີ້ເຮີ້ຍ. ໄປເບິ່ງ ຊົມພັດລົມ ວາງຈອດລົດບ່າວໂອລິອັນນີ້ ເອື້ອຍຈູລີເດ້ນີ້ ພີ່ນ້ອງເອີຍ ຊ່ອຍເພິ່ນ. ໝ່ອງຈອດລົດນີ້ ນັ້ນເດ້. ເຈົ້າ ນັ້ນເດ້ ມາຣີວິວເບິ່ງອັນນີ້ກ່ອນ. ເຮັດນ້ຳແຂງໄວ້ຂາຍບໍ່ນີ້? ແມ່ນ ຖົງລະ 5,000 ກີບ ໄປຊື້ນ້ຳແຂງນີ້ລະ. ມັນຖົງເທົ່າໃດ? 5,000. ບໍ່ຮອດເດ້ 20 ບາດ 10 ພັນ. ນີ້ ນີ້ ເບົາລີຊື້. ຮະ? ມາແມ່ ຊິແກ້ແມ່ ແມ່ ແກ້ ເຮັດຫຍັງ? ສີບໍ່? ອຸປະກອນທາສີເສົາມາອື່ນນະບໍ່? ຈະເລີ່ມເຫຼັກກະປູໄດ້ແນວໃດກໍໄດ້. ຂ້ອຍຊິແລ່ນໄປຊື້ເອົາ ຄັນມັນບໍ່ມີ. ມັນກໍບໍ່ມີແລ້ວ ຈັ່ງໄດ້ມານີ້ ວ່າຊິລົບໃຫ້ມັນແລ້ວ ຍັງແຕ່ລົບ ຍັງໜ້ອຍດຽວບໍ່? ແມ່ນ. ແສດງວ່າມັນບໍ່ປືດໄປຕໍ່. ບໍ່ປືດ ລົມມາແລ້ວໃສຊິປືດ. ວຽດຈັກໃຫ້ເດ້ ກໍພໍແລ້ວນະ ຈັກມັນເຫຼືອແລ້ວ ນີ້ເດ້ ແມ່ນບໍ່? ເອົາອັນພັດນີ້. ກໍອັນນີ້ແລ້ວ ເວົ້າເອົາສອງອັນ ມັນສີ່ເດ້ ແລ້ວມັນສີ່ນະມານີ້ ສີ່ອັນນີ້. ໂອ້ຍ ຫຼອກຂາຍເອົາເງິນເດ້. ເອົາເລີຍ ໄວ້ໃຊ້ເດ້ ແປງທາສີ. ອັນນີ້ໄວ້ທາແປ້ນ. ໝູຂັດບໍ່ແປ້ນກໍໄດ້. ລູກໝູ ນີ້ແລ້ວນີ້ ນີ້ແລ້ວນີ້. ເອົາສີ່ອັນ ນີ້ເດ້. ແລ້ວກໍອັນນີ້ໄວ້ຂັດໂຕມັນຫຍາບນີ້ ຂັດເຮົາ. ແລ້ວອັນນີ້ນີ້ ເຂົ້າໃຈ. ໂດຍ ໂດຍ. ສີຂອງແທ້ໄດ້ບໍ່ເພິ່ນ? ສີຫຍັງເລົ່າ? ສີໄມ້ບໍ່? ສີສຳລັບໄມ້ແດງ. ທາແລ້ວເປັນຄືໄມ້ແດງໂລດ. ເດ້ TOA ນີ້ແທ້ກວ່າໝູ່ເບິດໃນຮ້ານ. ແທ້ໄດ໋ TOA ຮ້ອນແຮງ. ໄວ້ກ່ອນເດີ. ໄວ້ ຜູ້ໃດບອກ? ຊື້ ອີຫຼ້າຮ້ອນແຮງເດ້. ອີຫຼ້າມາຊື້ຂະໜົມລະ. ໄປໃສ່ເກັບໄວ້. ໂອ້ ລູກກໍໄດ້ ອ້າຍເຮົາມັນບໍ່ມາ ຈັກອ້າຍໄປຫຼິ້ນ ລູກສາວຢູ່ເຮືອນກັບແມ່ ພີ່ນ້ອງເອີຍ ເພິ່ນມາຊື້ຂະໜົມໄປໃຫ້ກິນ. ໄປ ບາດນີ້ ພີ່ນ້ອງເອີຍ ມາຮອດເຮືອນກໍຊິໄດ້ພັກຜ່ອນ. ພັກຜ່ອນຢູ່ໃສບາດ? ເຂົ້າປົກກະຕິຄ່ຳໄດ໋ ພີ່ນ້ອງ ບໍ່ວ່າຈັ່ງມາແຕ່ທຳງານ. ຮະ ວ້າວ ຊື້ໄປພຽງອັນນີ້ ຊື້ເຮັດພຽງລູກ ອົດເອົາລະວະ. ຫຶ ຮ້ອນແຮງ. ໂຕ ຄັນເຂົ້າໃນ ອັດປະຕູ ເປີດພັດລົມ ບັດແຮງລົມຮ້ອນ ພີ່ນ້ອງເອີຍ ກໍຊິສຸດຄວາມຄິດນີ້. ຄັນລວຍຄືຄົນຕ່າງປະເທດ ແບບອັນນາຍົກນີ້ ຕິດແອແລ້ວ. ເວົ້າຫຍອກພີ່ນ້ອງເອີຍ. ເອົາ ບາດນີ້ໂອເຄພີ່ນ້ອງເອີຍ ໄດ້ສ່ຳນີ້ເຮົາກໍດີໃຈແລ້ວ. ຊີວິດເຮົາມາແຕ່ທຳການທຳງານ ເຫັນຄອບຄົວຢູ່ຖ້າກັບລູກກັບເຕົ້າ ເຮົາກໍດີໃຈແລ້ວ. ເຮົານີ້ເດ້ ເມຍກໍໄດ້ ຊື່ສຸດາ. ເອົາລູກສາວນີ້ແຫຼະແຕ່ລະມື້ ຕຸ້ຍຕິວກັນ. ໂອ້ຍ ນີ້ ແພງເມຍພີ່ນ້ອງເອີຍ ບ່າວບອດນະ ແພງລູກພ້ອມ. ເຮົາບໍ່ອາຍໃຜ ເພາະວ່າເຮົາຮູ້ສຶກແນວໃດ ເຮົາສະແດງອອກແນວນັ້ນເນາະ. ຮະ ເຮີ້ຍ ຊ້ຳບໍ່ລູກ? ຫຼ້າຄືບໍ່ຖືເກີບແດ່? ຈອກແນວໃດ ໄປຫາເອົາ. ໂອເຄ ພໍຊິຈົບຄລິບກ່ອນ. ໂອເຄ ພີ່ນ້ອງເອີຍ ຊິໄດ້ຈົບຄລິບລົງພຽງສ່ຳນີ້ສາກ່ອນເດີ ບາດນີ້ເນາະ. ຄລິບໜ້າຄລິບໃນຈັ່ງພົບພໍ້ກັນໃນມື້ອື່ນເຊົ້າພຸ້ນລະ ພີ່ນ້ອງເອີຍ ວ່າຊິເປັນແນວໃດ ເລື່ອງບ້ານນ້ອງແຕກະໄດ້ ພີ່ນ້ອງເອີຍ ເຮົາກະຊິເຕັມທີ່ ເພາະວ່າທາງຜູ້ຫຼັກຜູ້ໃຫຍ່ເພິ່ນກະມອບໃຫ້ເຮົາໄປເບິ່ງແຍງນຳ ພີ່ນ້ອງເອີຍ. ເຮົາກະໄປເບິ່ງແຍງນຳ ໂຕໃດອັນນັ້ນມານີ້ ເຮົາກະໄປຍື່ນສັງກະສີເບິດມື້ຈົນແລ້ວ ພີ່ນ້ອງເອີຍ. ຊ່ອຍກັນຈັບຫວາຍ ພີ່ນ້ອງເນາະ ພໍໄດ້ເຮັດໂຕນັ້ນໂຕນີ້ຫັ້ນແຫຼະ. ນີ້ເດ້ ໂອເຄ ບາດນີ້ ພີ່ນ້ອງ ຄລິບນີ້ກໍໄດ້ ຝາກພີ່ນ້ອງ FC ເປັນກຳລັງໃຈ ກົດໄລ້ກົດແຊໃຫ້ແດ່ເດີ ພີ່ນ້ອງເດີ. ມື້ຄືນນີ້ເຫັນບ່າວຈ້ອຍນອນເລື່ອນໄປ ລາວຈົ່ມ ຢູທູບລາວບໍ່ມີຄົນເບິ່ງ ລາວວ່າ. ໃຜກໍຄືກັນເບິດນະ ພີ່ນ້ອງເອີຍ ບໍ່ຄືຊ່ອງໃຫຍ່ເພິ່ນດອກເນາະ. ເຮົາກໍມີແຕ່ ຄວາມພະຍາຍາມດຽວຄືສູ້ຊົນ ທຳຄວາມດີຕໍ່ໄປ. ໃຜຊິເວົ້າຫຍັງກະຊ່າງພີ່ນ້ອງເນາະ ເຮົາເຮັດໜ້າທີ່ຂອງເຮົາໃຫ້ດີທີ່ສຸດກະແລ້ວກັນ. ເວົ້າງ່າຍໆຊະ ຄືອ້າຍນ້ອງແຕນະ ຄືອ້າຍນ້ອງແຕນະ ເພິ່ນມາເຮັດບ່ອນເຮົາທຳງານ ເຮົາກະ ເຮົາແຮ່ງຫຼີກລ່ຽງດຣາມາ ບໍ່ຢາກໃຫ້ຄົນເວົ້າຄົນວ່າ ຍັງມາຢູ່ ໃຜຊິຈັກແນວເຮັດເນາະພີ່ນ້ອງ. ມາເຮົາເຍືອງເອົາແລ້ວພັດ ອັນ FC ເພິ່ນກະວ່າເຮົາໃຫ້ຄວາມສົນໃຈຈັ່ງຊັ້ນຈັ່ງຊີ້ ເຮົາກະຊິຟັງຄວາມ FC ເພິ່ນມາ ເຮົາກະຊິບໍ່ຖ່າຍເອົາບາດນີ້ພີ່ນ້ອງ ເຮົາຊິຫຼີກລ່ຽງ ເຮົາຊິບໍ່ຖ່າຍຕອນເພິ່ນມາ ເພິ່ນໄປເຮົາຈັ່ງຊິຖ່າຍບາດນີ້ເນາະ ເພາະວ່າແນວໃດມັນດຣາມາ ລະເຮົາບໍ່ຢາກເຈີຫັ້ນນະ ມັນເຈີແລ້ວມັນຫົດຫູ່ຫົວໃຈພີ່ນ້ອງ ມັນບໍ່ມີກຳລັງໃຈເຮັດຫຍັງເນາະ. ຄຳຕິນີ້ກະແມ່ນຢູ່ ບໍ່ມີໃຜຢາກເຈີດອກພີ່ນ້ອງເອີຍ. ຄຳຊົມກັບຄຳຕິນີ້ ຄົນເຮົານີ້ມັນຕ້ອງການຄືກັນເບິດໃນໂລກນີ້. ປາກຕ້ອງການແນວແຊບ ຕາຕ້ອງການເບິ່ງແນວງາມ ຕ້ອງການຢູ່ບ່ອນສຳບາຍ ນ້ອງເອີຍ ແນວນັ້ນນະ. ຫູຕ້ອງການຟັງແນວມ່ວນ ຊີວິດຄົນມັນຕ້ອງການແບບດຽວກັນເບິດແບບນັ້ນເດ້ເນາະ. ຄົນເຮົາມັນ ແຕ່ວ່າມັນເລືອກເກີດບໍ່ໄດ້ເທົ່ານັ້ນເອງ. ເອົາ ບໍ່ຕ້ອງເວົ້າຫຼາຍ ຢ່າໃຫ້ຮ່າງມັນຍືດຍາວແລ້ວໄດ໋ ວ່າຊິຈົບຄລິບແລ້ວແຮ່ງເວົ້າໄປທົ່ວເນາະພີ່ນ້ອງ. ເອົາ ໂອເຄພີ່ນ້ອງ ຄລິບນີ້ຈົບສ່ຳນີ້. ສະບາຍດີລະ ຈົບຄລິບແລ້ວເດ້. ສະບາຍດີນະລູກ. ສະບາຍດີ ສະບາຍດີເດີ. ຕັດເລັບໃຫ້ລູກສາວ ລູກຊາຍເພິ່ນໄປຫຼິ້ນ. ນີ້ລະຄອບຄົວບ່າວບອດພີ່ນ້ອງເອີຍ ມີກັນສີ່ຄົນ ເມຍແລ້ວກະລູກສອງຄົນພີ່ນ້ອງເອີຍ ຜູ້ຍິງກັບຜູ້ຊາຍ. ຜູ້ຊາຍລະເປັນລູກກົກ 9 ປີແລ້ວຜູ້ນັ້ນນະ ໃຫຍ່ແລ້ວ ໂຮງຮຽນ ປ.3 ແລ້ວ. ຜູ້ນີ້ລະຍັງບໍ່ໄດ້ເຂົ້າໂຮງຮຽນຢູ່ ມື້ໄປມື້ບໍ່ນຳອ້າຍ. ບາງມື້ເພິ່ນກໍໄປນຳອ້າຍ ບາງມື້ກໍບໍ່ໄດ້ໄປ ຜູ້ນີ້ຮະ. ກະ ເຮົາກໍຢູ່ກັນມີຄວາມສຸກກັບຄອບຄົວແບບນີ້ ເຮົາກະບໍ່ຢາກຕ້ອງການດຣາມາ ຫຼີກລ່ຽງທີ່ສຸດ ຖ້າເປັນໄປໄດ້ພີ່ນ້ອງເອີຍເນາະ. ເອົາ ບາຍບາຍ ເວົ້າຫຼາຍຍືດຍາວໂພດພີ່ນ້ອງເອີຍ. ຈັ່ງໃດກໍຂໍຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເນາະ ທີ່ເພິ່ນຊື້ເຄື່ອງຊັກຜ້າໃຫ້. ເວົ້າງ່າຍໆ ເຮົາກໍໄດ້ຂອງຂວັນຊ່ຳນີ້ ເຮົາກໍຖືວ່າທາງຍິ່ງໃຫຍ່ແລ້ວ ເຮົາບໍ່ເຄີຍໄດ້ເນາະພີ່ນ້ອງ.